ເຮັດ. ໂອ້ຍ ຫາບໃຫຍ່ ຫາບໜັກຂະໜາດ. ຄ່ອຍໄປໄດ໋ ຄ່ອຍປະໜັກເນາະ. ດີແດດສ່ອງພໍດີ ອຸ້ຍຕາຍ. ເປັນພີ່ສາວຄົນໂຕເນາະ ຫຼືວ່າເປັນເອື້ອຍ ກໍຈະເຮັດວຽກທຸກຢ່າງ ຕັກນ້ຳ ໜຶ້ງເຂົ້າ ເພາະວ່ານ້ອງຍັງນ້ອຍເນາະຫຼານເນາະ. ໂດຍ ນ້ອຍແຮງເລີຍ. ເຂົ້າໄຮ່ບໍ່ນີ້ກະ? ໂດຍ. ເຂົ້າໄຮ່ໄດ້ມາ. ນ້ອຍໆນີ້ກໍຮູ້ຈັກຫາຟືນແລ້ວເນາະ. ໄວ້ທາງໃດບາດນີ້? ໂອ້ ຮັບ ເກັ່ງເນາະ. ດຽວ ບໍ່ລະ ຫາຟືນໄປເຮັດຫຍັງນີ້? ໜຶ້ງເຂົ້າບໍ່? ຊ່ອຍແມ່. ໂອ້ ເກັ່ງເນາະ. ລາວໄປຫາຟືນຄູ່ມື້. ໂອ້ ໄປຫາຟືນຄູ່ມື້ບໍ່? ສາມເທື່ອແລ້ວ. ໂອ້ ຊື່ຫຍັງ? ເຈົ້າຊື່ຫຍັງລະ? ນ້ອງຫຍັງ? ພຸດ ນ້ອງພຸດ. ນ້ອງພຸດ. ເຂົ້າໂຮງຮຽນບໍ່? ໄດ້ເຂົ້າບໍ່? ປໍຫຍັງ? ຢູ່ປໍຫຍັງ? ຢູ່ປໍຫຍັງເຈົ້າເຂົ້າ? ປໍ 2. ປໍ 2. ໂອ້ ເລີກຮຽນແລ້ວມາຊ່ອຍວຽກແມ່ເນາະ. ໂອ້ ພໍແລ້ວບໍ່ມື້ນີ້? ພໍແລ້ວບໍ່ ໄປເອົາຟືນ? ພໍແລ້ວບໍ່? ພັກຜ່ອນບໍ່ ຫຼືໄປເອົາອີກ? ດຸເນາະ. ສະບາຍດີ FC. ສະບາຍດີ. ອັນນີ້ເຮືອນເຈົ້າບໍ່? ໂດຍ. ສະບາຍດີເດີທ່ານຜູ້ຊົມ EP ນີ້ນຳມາເຮືອນນ້ອງຍອງເນາະ. ໂດຍ. ນີ້ເຮືອນເພິ່ນ ຜູ້ນັ້ນນ້ອງຈົນບໍ່ສະບາຍກໍມາຢູ່ໃດ໋ ຍັງມາເປັນໝູ່ເພິ່ນວ່າ. ໃຫ້ນ້ອງສາວຫຼ້າເຈົ້ານຸ່ງເສື້ອນີ້ເດີ ນຸ່ງເສື້ອເດີ ເດີ ຊອບເອົາເຢືອໃຫ້ແດ່. ມາພີ້ຫຼ້າ ຫຍັບມາພີ້ ຫຍັບມາພີ້ ເຈົ້າ ໂອ້ ນີ້ນ້ອງຍອງ ເຮືອນນ້ອງຍອງ ທຸກຄົນເນາະ ນີ້ເຮືອນເພິ່ນ. ຈັກຄົນເຮືອນເຈົ້າ? ຫົກຄົນ. ຫົກຄົນ. ໂດຍ. ຫົກຄົນ. ຫົກເອັດ. ແມ່ນບໍ່? ຫົກ ຫຼືເທົ່າໃດ? ມື້ວານນີ້ເຈັດ ມື້ນີ້ຫົກເອງ ຂ້ອຍລືມ. ຜິດພາດເດ້ ຜິດພາດເນາະ. ໂດຍ. ບໍ່ໄດ້ຕຽມກັນໄວ້ກ່ອນເດ້ ເອົາແບບສົດໆ ລຽວໆ ເລີຍເນາະ. ຫົກຄົນເຮືອນຄອບຄົວເພິ່ນເນາະ. ຫົກຄົນນີ້ແມ່ນຍັງນ້ອຍໆໝົດ ຈະແມ່ນເຈົ້າເອື້ອຍກົກບໍ່? ໂດຍ. ອໍ ຜູ້ຊາຍກໍມີບໍ່? ບໍ່ມີ. ມີແຕ່ຜູ້ຍິງ. ໄປ ຂຶ້ນໄປນັ່ງເຮືອນປະ. ນ້ອງຈົນກະນັ່ງຢູ່ນີ້ກໍໄດ້ ຈະຂຶ້ນກໍໄດ້ເດີຫຼ້າເດີ. ຢາກເຂົ້າໃນກ້ອງນຳກັນກໍໄດ້ ຢ້ານເພິ່ນປວດໄອ. ບໍ່ຈ່ອຍເອົາເງິນໃຫ້ຊື້ຢາແລ້ວດອກ. ນັ່ງນີ້ລະ ນັ່ງນີ້ລະ ພາກັນນັ່ງ ແມ່ກໍນັ່ງນີ້ລະ ນັ່ງນຳກັນນີ້ລະ. ແມ່ບໍ່? ໂດຍ. ໂອ້ ນັ່ງ ນັ່ງ ນີ້ຄອບຄົວເຕັມເລີຍເນາະ. ໂອ້ ມັນຕີງເນາະ. ໂດຍ. ໂອ້ ເພິ່ນໄອເດ້ ແມ່ນລະຫົວເດ້ຫັ້ນແຫຼະ. ໂອ້ ມັນຕີງເນາະ. ພໍ່ໄປໃສມື້ນີ້? ໄປຫາເຮັດວຽກ. ຫາຫຍັງເກາະ? ໄປຫາເຮັດວຽກ. ໂອ້ ໄປຮັບຈ້າງບໍ່? ໂດຍ. ເພິ່ນມາບໍ່ຕອນແລງ? ມາເນາະ. ຂໍອະນຸຍາດໜ້ອຍໜຶ່ງເດີ ກະບໍ່ຕ່າງຫຍັງຈາກເຮືອນນ້ອງຈົນດອກ. ຊານ ແຕ່ຊານເຮືອນລາວນີ້ຕີງເນາະ. ຄອບຄົວເພິ່ນຫົກຄົນ ໜຶ່ງ ສອງ ສີ່ແລ້ວ. ເອົາ ຜູ້ໜຶ່ງຢູ່ໃສ? ໄປຫຼິ້ນແຫຼະ. ໄປຫຼິ້ນ. ອໍ ຜູ້ນ້ອຍບໍ່? ຕິດຜູ້ນີ້ຫັ້ນແຫຼະ. ອໍ ຜູ້ຍິງບໍ່? ຜູ້ຍິງໝົດ ບໍ່ມີຜູ້ຊາຍ. ໂອ້ ບໍ່ມີຜູ້ຊາຍເລີຍ. ບໍ່ມີ. ໂອ້ ນີ້ຊານລາວນີ້ຕີງແຮງບໍ່ໄດ້ເດ້ທຸກຄົນເອີຍ. ມັນຕີງເນາະ. ອັນກໍເຮົາບໍ່ມີຜູ້ຊາຍ ມີແຕ່ຜູ້ຍິງ. ຄອບຄົວນ້ອງຍອງເນາະ. ໂດຍ. ອ້າຍບໍ່ຢາກຈື່ຊື່ໄປ ຕ້ອງຖາມອີກຄັບ. ຫົກຄົນເນາະ ເຮັດໄຮ່ ບໍ່ ເຮັດແຕ່ສວນ ເຮັດສວນມັນ. ໂດຍ. ສວນມັນກໍຂຸດເອງ. ໂອ້ ເອົາສຽມຂຸດ. ໂດຍ ເອົາສຽມຂຸດເອົາ. ຂຸດ ຫຍ້າກໍຫົກ. ຫຍ້າກໍຫົກ ເສຍບໍ່ທັນບໍ່? ແມ່ນ. ຫຍ້າກໍຫົກ ບັດນີ້ໄດ້ຍິນຂ່າວວ່ານ້ຳຖ້ວມ. ນ້ຳຖ້ວມຕື່ມ. ນ້ຳຖ້ວມຕື່ມ. ຕິດກັບ ນ້ຳຖ້ວມນະ ຕິດກັບຫ້ວຍນະ. ໂອ້ ໃກ້ຫ້ວຍ. ຕາຍບໍ່ ນ້ຳຖ້ວມ ມັນຕາຍບໍ່? ຕາຍ ຕາຍໝົດແຫຼະ ເຄິ່ງໜຶ່ງ ຍັງເຄິ່ງໜຶ່ງ. ຕາຍແລ້ວເນາະ. ແຕ່ກ່ອນນີ້ເຮັດເຂົ້າຢູ່ຫັ້ນບໍ່? ເອີ ເຮັດເຂົ້າ. ດຳ ປູກໄຮ່ ປູກເຂົ້າໄຮ່. ມາປີນີ້ບໍ່ປູກເຂົ້າໄຮ່ເນາະ ເອົາລາຄາມັນກ່ອນ. ຄືບໍ່ປູກເຂົ້າຄືເກົ່າ? ປູກເຂົ້າກໍໝົດເອີຍ ຄືປີນີ້ກໍໝົດ. ໂອ້ ເຂົ້າກໍຄືກັນຫັ້ນແຫຼະ ໝົດ. ໂອ້ ມີແຕ່ຕອນດຽວຫັ້ນເນາະ. ປູກເຂົ້າ ເຂົ້າກໍບໍ່ງາມ ໂພດເກະກໍໄປດິນຫຍັງນັ້ນ ດິນຊາຍມັນ ດິນຫຍັງ. ໂອ້ ມັນຕິດກັບຫ້ວຍນັ້ນ. ດິນຊາຍຕິດຊາຍແກ້ມ ດິນແກ້ມຫ້ວຍ ດິນຊາຍແກ້ມຫ້ວຍ. ໂອ້ຍ ຈັກເວົ້າແນວໃດກັນເນາະ ຜູ້ເວົ້ານີ້ກະ ດິນຊາຍ ດິນມັນດິນຊາຍຫັ້ນລະ. ກໍເລີຍເຮັດໃຫ້ເຂົ້າບໍ່ງາມ. ປູກມັນງາມຢູ່ ປູກຫັ້ນເນາະ. ປູກມັນກໍສະເໝີແຫຼະ ຄັນນ້ຳບໍ່ໄດ້ຖ້ວມ. ມື້ນີ້ກໍໝົດ ນ້ຳຖ້ວມແລ້ວ ມີແຕ່ຫຍ້າ. ອໍ ຂຸດມືເອົາຊື່ໆ ບໍ່ມີເງິນຍົກລັອງ. ບໍ່ມີເງິນຍົກລັອງເນາະ. ບາດນີ້ປະຕາຍໝົດເຄິ່ງໜຶ່ງກໍພໍແຮງແລ້ວ ຄວາມຫວັງ ຂາຍມັນກໍຊິໄດ້ເງິນຊື້ເຂົ້າມາກິນຫັ້ນແຫຼະເນາະ. ພັດປະຕາຍໝົດແລ້ວເນາະ ເຮັດໄດ້ບາດນີ້. ເຮັດໄດ້ນ້ອງຍອງ ນ້ອງຍອງຊິໄປຫາເງິນຮັບຈ້າງບໍ່ເນາະ? ເຂົ້າກິນຊຸມື້ນີ້ເຮັດໄດ້ຊື້ເອົາບໍ່? ຊື້ເອົາ. ຊື້ເທື່ອລະຈັກໂລ? ຊື້ເທື່ອ 40 ພັນ 50 60 ພັນ ກໍໂລໜຶ່ງ 15. ຊື້ເທື່ອລະສ່ຳນັ້ນບໍ່? ໂດຍ. ກະ 40 ກໍປະມານໄດ້ 2 ໂລ 3 ໂລ. ຊື້ເຂົ້າກິໂລກິນເນາະ ບໍ່ໄດ້ຊື້ເປັນສອບບໍ່? ບໍ່ມີເງິນຊື້ເປັນສອບ. ບໍ່ມີເງິນເນາະ ຊື້ເປັນສອບເນາະ. ນ້ອງຍອງຊ່ອຍວຽກພໍ່ແມ່ເຮັດແນວໃດຊະເຈົ້າ? ລ້າງຖ້ວຍ ແລ້ວໄປຫາແນວກິນ ເຮັດວຽກສວນມັນ. ສວນມັນເນາະ ເສຍຫຍ້າ. ໂດຍ. ບໍ່ໄດ້ໄປຮັບຈ້າງບໍ່ລະ? ບໍ່ ເຂົາບໍ່ໄດ້ຮັບຈ້າງ. ບໍ່ໄດ້ເຄີຍໄປຮັບຈ້າງໃນຕົວມອກຕົວເມືອງ ໄປຂາຍເຄື່ອງຂາຍຂອງໄປນຳ ບໍ່ໄດ້ໄປບໍ່? ບໍ່ເຄີຍໄປ ເຮັດແຕ່ວຽກຢູ່ເຮືອນນີ້ແຫຼະ. ອໍ ກະບໍ່ ໄດ້ແຕ່ວຽກເຮືອນເນາະ ແຕ່ວຽກຫາເງິນຮັບຈ້າງຊ່ອຍຄອບຄົວຍັງ ເພິ່ນວ່າ. ລຳບາກເນາະ ຄອບຄົວນ້ອງເພິ່ນເນາະ ຜູ້ຊົມເນາະ. ກໍໜ້າເຫັນໃຈອີກເຄສໜຶ່ງ ຄອບຄົວນ້ອງຍອງ. ອາຈານໄດ້ມາໂຮມກັນເດ້. ເຮືອນເພິ່ນກະໄດ້ໄຟບໍ່ລະ? ໄດ້. ໄດ້ແຕ່ຕໍ່ເຮືອນ ຕໍ່ນຳເຮືອນເຂົາ. ໂດຍ. ອໍ ໃຄແດ່ ພໍໄດ້ໄຟໃຫ້ແສງສະຫວ່າງແດ່ ຕໍ່ເປັນດອກຊ້ຳບໍ່ຈັກນີ້ເນາະ. ຂໍດອກເຂົາແດ່. ຂໍດອກໄຟເຂົາມາບໍ່? ໂດຍ. ຄອບຄົວຂອງນ້ອງຍອງເພິ່ນລະທ່ານຜູ້ຊົມ. ໄດ້ຫຍັງກິນແລງມື້ນີ້ແມ່? ກິນໜໍ່ໄມ້. ໜໍ່ໄມ້. ລືມ ນັ່ງຫຼາຍຄົນລືມເນາະ. ຫັກລົງນີ້ຊິມາລຳແລ້ວ ຜິດບໍ່ຈ່ອຍນີ້ແຫຼະ. ບໍ່ຫັກ. ບໍ່ຫັກ. ບໍ່ຫັກ ໃຫ້ມັນຕີງເນາະ. ມັນຕີງຊື່ໆ ບໍ່ຫັກ. ຕີງຊື່ໆ ລາວ. ມີຫຍັງອີກ? ກາໄຟ ກາໄຟຕົກນ້ຳ. ເຊັດກ່ອນ ເຊັດກ່ອນ. ຈະໄປໄຂມັນ ເປົ່າເອົາ. ເອີ ມາພີ້ ມາພີ້ ອ້າຍເຮັດໃຫ້ມາ. ນີ້ມາຕັກນ້ຳບໍ່? ນີ້ນ້ຳ ນີ້ນ້ຳເຮືອນໃຜນີ້ລະ? ເຮືອນ ຍາຍບໍ່? ແມ່ນບໍ່? ໂອ້ ເຮັດຕົກນ້ຳເລີຍ. ໂອ້ ນ້ຳແຮງເນາະ. ນ້ອງເພິ່ນມາຕັກນ້ຳໄປໜຶ້ງເຂົ້າ ຫຼາຍເລີຍເນາະ. ຫາບຂຶ້ນເຮືອນບໍ່ຢ້ານມັນຫັກບໍ່? ບໍ່ ເຮົາເຄີຍ ເຮົາເຄີຍ. ອູ້ ແຕ່ຄົນໂຕນ້ອຍໆ ແຕ່ຫາບນ້ຳເນາະ. ໂອ້ຍ ໄມ້ຄານກັນເນາະ. ແຕ່ລະມື້ນີ້ຫາບສ່ຳນີ້ບໍ່? ໂອ້ ເຮັດ ໂອ້ຍ ຫາບໃຫຍ່ ຫາບໜັກຂະໜາດ. ຄ່ອຍໄປໄດ໋ ຄ່ອຍປະໜັກເນາະ. ດີແດດສ່ອງພໍດີ. ໂອ້ຍ ຕາຍ. ຄ່ອຍໆເດີຫຼາເດີ. ໂດຍ. ໂອ້ ຫາບໃຫຍ່ເນາະ. ອໍ ແຕ່ເຮືອນຄົວລາວກໍຢູ່ໃນພຸ້ນເນາະ ດັງໄຟໜຶ້ງເຂົ້າ. ມືດເນາະ ເຮືອນຄົວເຈົ້າກໍເນາະ. ມີບໍ່ດອກໄຟ? ມີ. ອໍ ປາໂຕ ຍາມຮ້ອນນີ້ບໍ່ໃຫ້ເວົ້າເລີຍແລ້ວນີ້ ຄືຊິຮ້ອນຂະໜາດ. ນີ້ລະເຮືອນຄົວຂອງຊາວລາວທຸກຄົນ. ດັງຟືນ. ເອົາອັນຢາງອ້ອຍເອົາເນາະ. ເປັນພີ່ສາວຄົນໂຕເນາະ ຫຼືວ່າເປັນເອື້ອຍ ກໍຈະເຮັດວຽກທຸກຢ່າງ ຕັກນ້ຳ ໜຶ້ງເຂົ້າ ເພາະວ່ານ້ອງຍັງນ້ອຍເນາະຫຼານເນາະ. ໂດຍ ນ້ອຍແຮງເລີຍ. ເຂົ້າໄຮ່ບໍ່ນີ້ກະ? ໂດຍ. ເຂົ້າໄຮ່ໄດ້ມາແຕ່ໃສ? ເຂົ້າພີ່ນ້ອງໃຫ້ ໄປຮູດນຳນ້າສາວ. ໄປຂູດ ໄປຮູດເຂົ້າຊ່ອຍເພິ່ນ. ໂດຍ. ເຈົ້າບໍ່ໄປ? ໂດຍ. ອໍ ຮູດເຂົ້າແລ້ວເພິ່ນໃຫ້ເຂົ້າມາກິນເນາະ ພໍໄດ້ຊ່ອຍເພິ່ນ. ໂອ້ຍ ສະໄໝອ້າຍຍັງນ້ອຍໆກໍແບບນີ້ແຫຼະລະ ອ້າຍກໍທຸກຄືກັນແຫຼະແຕ່ເກົ່າກໍ ຊຸມື້ນີ້ກໍບໍ່ໄດ້ຮັ່ງດອກ ແຕ່ພໍແຕ່ພໍຢູ່ພໍກິນ ອ້າຍກໍໄປຮັບຈ້າງ ໄປຊ່ອຍວຽກພີ່ນ້ອງ ພໍໄດ້ເຂົ້າມາກິນ. ໂອ້ ເຈົ້າກໍໄປຊ່ອຍວຽກພີ່ນ້ອງ ແລ້ວເພິ່ນໃຫ້ເຂົ້າມາກິນເນາະຫຼານເນາະ. ໂດຍ. ເພິ່ນໃຫ້ຫຼາຍປານໃດ? ເຂົາໃຫ້ເປົາໜຶ່ງ. ເປົາໜຶ່ງເຂົ້າເປືອກບໍ່ ຫຼືເຂົ້ານີ້ເລີຍ? ເຂົ້ານີ້ເລີຍ. ອໍ ເຂົ້າສອບໜຶ່ງນີ້ ໄດ້ບໍ່ເດືອນໜຶ່ງລະ? ບໍ່ໄດ້ເນາະ. ໂດຍ. ເຮັດວຽກຊ່ອຍແມ່ ຖືວ່າແບ່ງເບົາພາລະແມ່ໄດ້ຫຼາຍແລ້ວ ຄືນ້ອງຍອງນີ້. ໂອ້ ຖ້ານ້ຳໝົດພຸ້ນເດ້ເນາະ. ຕາຍໝົດ. ເຮັດຫຍັງລະບັດນີ້? ເຮັດໜໍ່ໄມ້. ອັນນີ້ຊິເຮັດຫຍັງກໍຄືມີຄົກ ມີໜໍ່ໄມ້ ມີເຮັດຕຳໜໍ່ໄມ້. ຕຳໜໍ່ໄມ້ເຮັດຫຍັງລະ? ກິນ ຕຳມາກິນ. ກິນແລງ. ໂດຍ. ອາຫານບໍ່ນີ້? ອາຫານ. ອາຫານແລງເນາະ. ເຈົ້ານອນໃສລະເຈົ້າ? ນອນເຮືອນໝູ່. ນອນເຮືອນໝູ່ຫຼືເຮືອນຍາຍ? ເຮືອນໝູ່. ເຮືອນໝູ່ເລີຍເນາະ. ນ້ຳນັ້ນເຂົາໄປຕັກນ້ຳບາດານເພແລ້ວ. ອໍ ເຂົາ ຕັກນ້ຳບາດານຕະຫຼອດ. ແຕ່ກ່ອນຕັກນ້ຳບາດານ ແລະ ຊຸມື້ນີ້ລະນ້ຳເພແລ້ວ. ຕັກນ້ຳເຂົາ. ເອີ ເຂົາເອົາ. ບໍ່ແມ່ນນ້ຳຍາຍບໍ່? ບໍ່ແມ່ນບໍ່? ບໍ່ແມ່ນ. ໂອ້ ນ້ຳຄົນອື່ນບໍ່ນີ້? ເອີ ທີ່ລາວໄປຫາບ. ຄົນຢູ່ບ້ານ. ຫາບນ້ຳ. ໂອ້ ປອກສົດໆເລີຍເນາະ. ຫັ້ນຢາກແຫ້ວແລ້ວໜໍ່ໄມ້ກໍ. ປາຍຄັນທຸບມັນເປັນຂຸ່ນໆ ນ້ຳມັນບໍ່ງາມ. ເຮັດກິນກໍ ຈັກໜໍ່ໄມ້ນີ້ ຕົ້ມມື້ໃດໜໍ່ໄມ້ນີ້? ຕົ້ມ ມື້ເຊົ້ານີ້ບໍ່ ຫຼືມື້ວານນີ້? ມື້ເຊົ້າ. ອໍ ມື້ວານບໍ່ໃຫ້ ແຕ່ບໍ່ໃຫ້ ບໍ່ໃຫ້. ມື້ວານນີ້. ເອີ ເອີ. ຍັງບໍ່ບູດບໍ່? ຍັງກິນໄດ້ບໍ່? ຍັງກິນໄດ້. ອໍ ຕຳໜໍ່ໄມ້ ຕຳໜໍ່ໄມ້ກິນແລງທ່ານຜູ້ຊົມເນາະ. ຍັງບໍ່ທັນໄດ້ກິນເຂົ້າເພິ່ນວ່າ ເຂົ້າທ່ຽງຍັງບໍ່ໄດ້ກິນ. ເປັນຕາງາມ. ໃສ່ຜັກເນາະ ໃສ່ຜັກ ຜັກຫອມເປບ້ານເຮົາເອີ້ນນະທ່ານຜູ້ຊົມ. ບັດງໍ. ບໍ່ມີໂທລະສັບບໍ່? ເຫັນແມ່ວ່າບໍ່ມີໂທລະສັບ. ໂດຍ. ຕັ້ງແຕ່ເປັນສາວມາບໍ່ມີໂທລະສັບໃຊ້ເລີຍ. ໂດຍ. ເຮັດໃຫ້ເບິ່ງຂອງໝູ່ເອົາບໍ່? ໂດຍ. ບໍ່ມີຊ່ອງການຕິດຕໍ່ໄດ໋ເພິ່ນນີ້. ສາວລາວກຳລັງຕຳໜໍ່ໄມ້ ເມນູເດັດມື້ນີ້ຕຳໜໍ່ໄມ້. ແຊບເດ້ຕຳໜໍ່ໄມ້ນີ້ ໃສ່ເກືອແປ້ງນົວ ໃສ່ຜັກຫອມເປ ໃສ່ເຂົ້າຂົ້ວນຳພ້ອມ. ປາແດກບໍ່ໄດ້ໃສ່ບໍ່? ບໍ່ ບໍ່ມີປາແດກ. ໂອ້ ບໍ່ມີປາແດກ. ຈາວຖ້ວຍ ພຸ້ນລະເຮືອນຄົວພຸ້ນກະ. ຊິມ ເອົາຊິມ ຕຳແລ້ວກໍຊິມບາດນີ້ ເປັນຈັ່ງໃດ? ບໍ່ໄດ້ໃສ່ປາແດກເລີຍເນາະ ບໍ່ມີປາແດກເນາະ ເພິ່ນວ່າ ບໍ່ມີປາຫຼ້າ. ຍົກໃຫ້ທ່ານຜູ້ຊົມເບິ່ງນຳແດ່. ຮຽບຮ້ອຍ ເມນູສາວລາວຕຳໜໍ່ໄມ້ເພິ່ນວ່າ. ຖ້າເຂົ້າ ຖ້າເຂົ້າສຸກກ່ອນ. ໂດຍ. ເຂົ້າວັດພວມໜຶ້ງເນາະ. ວ່າໄດ້ກໍມື້ກີ້ນີ້ເວົ້າ ວ່າອີ່ຕົ້ນລູກໃຫຍ່ແລ້ວບໍ່ມີໂທລະສັບ ເຫັນບໍ່ ອີ່ຕົ້ນລະເຮັດແນວໃດບໍ່ມີເງິນ ອົດເອົາ ໃຫ້ລູກອົດເອົາ. ອໍ ວ່າປີນີ້ຢາກຊື້ໃຫ້ ຄົນແມ່ນໝົດນ້ຳຖ້ວມອີກ. ບໍ່ມີອີກ ຕອດຕະຫຼອດເລີຍ. ກໍອີ່ຕົ້ນຄືກັນເນາະລູກເນາະ ລາວເປັນສາວແຫຼະ. ເອີ ລາວໃຫຍ່ ແລ້ວ ລາວເປັນສາວພັດບໍ່ມີໂທລະສັບ. ໂດຍ. ກໍຄືອີ່ຕົ້ນ ອີ່ຕົ້ນວ່າຈະຊື້ໃຫ້ບໍ່ມີ ມີເງິນ 100,000 50 70 ໝົດຊື້ເຂົ້າ ຮັບຈ້າງເຂົານະ. ບັດວ່າຊິ ອັນນັ້ນວ່າລົກມັນປີນີ້ລະຂາຍໃຫ້ແລ້ວເນາະ ຊື້ໃຫ້ແລ້ວເນາະ. ຢ່າຊື້ແຫຼະ ມື້ນີ້ເຮັດແນວໃດ ຍັງມາຮອດຊ່ຳເຮືອນຢູ່ນີ້ ນ້ຳຖ້ວມມາແວ່ນໄຮ່. ບັດນ້ຳຖ້ວມໝົດແລ້ວ. ໝົດ. ເອົາເຍາະ ຍັງເຫຼືອເອົາເຍາະໜຶ່ງເນາະ. ໂດຍ ຍັງເຍາະໜຶ່ງ. ໂອ້ໂຫ. ກະໂລ 1,100 ອີກ ເຂົາເວົ້າ ເຮັດແນວໃດຈະມີ. ເອົາຢູ່ ໝົດປັນຍາເນາະແມ່ກໍເນາະ. ເອີ ໝົດປັນຍາ ໝົດປັນຍາແລ້ວ ຢາກໃຫ້ລູກຢູ່ ຢາກໃຫ້ລູກໄດ້ຄືໝູ່ຢູ່. ເອີ ໂດຍ ທຸກຄົນແຫຼະ ຄົນເປັນພໍ່ເປັນແມ່ ຢາກໃຫ້ລູກ ຄັນເບິ່ງນຳໝູ່ ມື້ເຂົາໃຫ້ເບິ່ງ ເຂົາໃຫ້ເບິ່ງ ເຂົາຢາກເຊັດຜູ້ບ່າວເຂົາແດ່ ເຂົາບໍ່ໃຫ້ເບິ່ງແຫຼະ ເນາະ. ເຂົາຢາກແຊັດຫາຜູ້ບ່າວ ເຂົາບໍ່ໃຫ້ເບິ່ງແລ້ວ ແມ່ນຄວາມເຈົ້າເວົ້າ. ເອີ ເຂົາບໍ່ໃຫ້ເບິ່ງແຫຼະ. ຢູ່ຊື່ໆ. ເຂົ້າໃຈ ເຂົ້າໃຈແມ່ ເຂົ້າໃຈຄວາມຮູ້ສຶກແມ່ເພິ່ນຄືກັນ. ທ່ານຜູ້ຊົມເນາະ ເຮັດໄດ້ເນາະ ເຮົາບໍ່ມີອີ່ຫຼີ. ບໍ່ມີ ຕັງບໍ່ມີອີ່ຫຼີນີ້ແຫຼະ. ຕັງບໍ່ມີ. ແຕ່ຊື້ກໍແພງໃນໂທລະສັບ ໂອ້ ດຽວນີ້ບໍ່ມີເງິນນັ້ນ 2 ລ້ານປາຍ 3 ລ້ານພຸ້ນ. ເອີ ຄັນຖືກໆ ກັບມາຫຼິ້ນ ມັນກໍພໍແຕ່ໄດ້ນັ້ນແຫຼະ ແຕ່ວ່າມັນແລມມັນຕ່ຳ ມັນກໍບໍ່ໄດ້. ບໍ່ ນ້ອງຍອງ ຄິດຢາກໄດ້ຄືກັນຢູ່ບໍ່ ໂທລະສັບກະ? ຢາກໄດ້. ເຮັດແນວໃດຈັ່ງໄດ້ສະບັດນີ້? ບໍ່ຄິດຢາກໄປຮັບຈ້າງບໍ່? ສົມມຸດໄປຮັບຈ້າງຂາຍເຄື່ອງຂາຍຂອງ ພໍໄດ້ເງິນເດືອນແລ້ວໄປຊື້ໂທລະສັບ ຄິດຢູ່ບໍ່? ຄິດ ແຕ່ວ່າບໍ່ມີຜູ້ໃດເຮັດວຽກນຳອີ່ແມ່. ອໍ ຖ້າເຈົ້າໄປນີ້ກໍບໍ່ມີຄົນຊ່ອຍວຽກແມ່. ໂດຍ. ຍົກຕົວຢ່າງວ່າຄັນແມ່ໄປເສຍຫຍ້າ ໄປເສຍຫຍ້າມັນ ນ້ອງກໍຕ້ອງຢູ່ເຮືອນເອົານ້ອງ. ຄັນນ້ອງໄປເສຍຫຍ້າມັນ ແມ່ກໍຢູ່ເຮືອນ. ບໍ່ ໄປໝົດ. ໄປໝົດບໍ່? ໂດຍ. ໂອ້ ໄປຢູ່ນຳກັນຢູ່ໄຮ່ຢູ່ສວນພຸ້ນແຫຼະເນາະ. ໂດຍ. ແຕ່ຕ້ອງໄດ້ໄປຊ່ອຍວຽກງານແມ່ເນາະ ເສຍຜູ້ດຽວບໍ່ໄຫວເນາະ. ແລ້ວອີ່ແມ່ເມື່ອຍກະມາລ້າງຖ້ວຍ ແລ້ວກະຊ່ວຍເຂົາ. ອໍ ສົມມຸດວ່າເສຍຫຍ້າແລ້ວ ເສຍຫຍ້າຄ່ຳໆມານີ້ ໃຜມາໜຶ້ງເຂົ້າ? ຂ້ອຍ. ເຈົ້າມາເນາະ. ອໍ ໝາຍເຖິງວ່າໄປເສຍຫຍ້ານຳກັນ ຕອນແລງມາເຈົ້າມາໜຶ້ງເຂົ້າ ລ້າງຖ້ວຍ ເຮັດຢູ່ເຮັດກິນໃຫ້ແມ່. ໂອ້ ດີຫຼາຍເນາະ ດູໆ ຊົມເຊີຍ ຊົມເຊີຍຫຼາຍ. ຂໍໃຫ້ສິ່ງດີໆເຂົ້າມາໃນຊີວິດເຈົ້າເດີຫຼາຍເດີ ເຈົ້າດຸເຈົ້າໝັ່ນ ສັກວັນຕ້ອງເປັນຂອງເຮົາລະ. ຍິ້ມງາມອີກເດ້ທ່ານຜູ້ຊົມເນາະ ລາວມີສະເໜ່ເດ້. ກະສອບຫຍັງນີ້ແມ່? ເຂົາກໍຍ່າງໄປໂຫດນັ້ນ ເຂົາໃຫ້ນັ້ນ. ອໍ ຕຳແລ້ວເຄິ່ງໜຶ່ງ ຍັງເຄິ່ງໜຶ່ງ. ອັນນີ້ເຂົ້າເປືອກບໍ່? ໂອ້ຍເນາະ ເຂົ້າເປືອກໜ້ອຍດຽວນີ້ລະ. ເພິ່ນໃຫ້ເປົາໜຶ່ງນີ້ບໍ່? ເຕັມນີ້? ເຕັມນີ້ ຕຳແລ້ວ. ຕຳແລ້ວເຄິ່ງໜຶ່ງເນາະ. ເອີ ຕຳແລ້ວເຄິ່ງໜຶ່ງ ຍັງສ່ຳນັ້ນເນາະ. ໂດຍ ໂອ້ຍ ຈັ່ງໃດກໍໝົດແລ້ວນີ້ເນາະ. ໝົດແລ້ວ ນັ້ນຢູ່ກະຕິກນັ້ນເຂົາຊາ. ໂດຍ ໂດຍ ໂດຍ. ໃຜໄປຕຳນີ້? ຍອງກັບເຮົາ. ສີເອົາ ສີເອົາບໍ່ ຫຼືຕຳ? ຕຳ. ຕຳຢູ່ໃສຫັ້ນນະ? ຕຳບ່ອນນັ້ນ ຂ້ອຍເອົາໄວ້ນັ້ນ. ໂອ້ ເຮືອນເຮົາບໍ່ມີບ່ອນເອົາໄວ້ ຝົນຕົກ. ຄົກ ຕຳຄົກເຂົາ. ຄົກເຂົາ. ອໍ ໂດຍ ໂດຍ ໂດຍ. ຕຳສາມຄົນເທົ່ານັ້ນ. ສາມຄົນບໍ່? ຕິດກັບຍອງນັ້ນ ໂດຍ ນ້ອງຍອງນັ້ນ. ໂດຍ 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 ໂດຍ. ນ້ອງມັນອີກ. ໂດຍ ໂດຍ. ນີ້ເອື້ອຍກົກແຫຼະ ບໍ່ມີຜູ້ຊາຍໄປນຳ. ບໍ່ໄດ້ໃສ່ນ້ຳບໍ່ນັ້ນ? ໂອ້ ບໍ່ຄືກັນເນາະ. ສວຍເຂົ້າເລີຍເນາະ ເຂົ້າສຸກແລ້ວບາດນີ້. ໜຶ້ງຫຼາຍເດ້ອ້າຍວ່ານີ້ ໜຶ້ງຫຼາຍເຕີບ. ຄົນບໍ່ ຄົນຫົກຄົນເນາະ. ໂດຍ. ກໍຖືວ່າໜຶ້ງຫຼາຍເຕີບນະ. ກິນແຮງ. ກິນຫຼາຍເນາະ ເຮັດວຽກໜັກ ກິນຫຼາຍ ເມື່ອຍ. ມື້ນີ້ບໍ່ໄດ້ໄປເສຍຫຍ້າໄຮ່ບໍ່ມື້ນີ້? ເສຍຫຍ້າເຂົ້າມັນ. ພັກ. ອໍ ພໍດີຖືກມື້ພັກພໍດີ. ປົກກະຕິແມ່ນໄປເສຍຫຍ້າມັນແດ່ເນາະ. ຍັງບໍ່ແລ້ວບໍ່? ຍັງບໍ່ແລ້ວ. ໂອ້ ໃຫ້ມາມື້ໜ້າເຮັດໄດ້ຈັ່ງ ບາງເທື່ອບໍ່ຮູ້ສ່ຳໃດນີ້ເນາະ ຕ້ອງເດົາມາເດ້ນີ້ເນາະ. ບໍ່ມີຊ່ອງການຕິດຕໍ່ເດ້. ຕ້ອງເດົາມາວ່ານ້ອງເພິ່ນຢູ່ເຮືອນບໍ່? ຫອມເຂົ້າໃໝ່ເດ້ ກຸນໆ ເດ້ເນາະ. ນ້ອງເພິ່ນອາລົມດີ. ອັນນີ້ເດ ເອົາໄວ້ຢູ່ນີ້. ເອົາ ຄືພາກັນເຮັດໄວ້ນີ້ ຄືບໍ່ໃສ່ມັນເຕັມບາດດຽວ? ແປກເນາະ ມາເຫັນມື້ນີ້ ເຂົາຕ້ອງໄວ້ໃຫ້ເຫຼືອໃນອັນກະສອບປູນນີ້. ນິຍົມເອົາແຕ່ກະສອບປູນນີ້ແຫຼະມາໃສ່ເຂົ້າ ມາຊ່ວຍເຂົ້າ. ແລ້ວໝົດແລ້ວວຽກມື້ນີ້ເນາະ. ແລ້ວ. ມີແຕ່ຊິກິນເຂົ້າເນາະ. ເອົ້າ ອ້າຍກະຊິບໍ່ໄດ້ລົບກວນເລີຍລະ ນ້ອງຊິກິນເຂົ້າກິນນ້ຳ. ໂອເຄລະທ່ານຜູ້ຊົມເນາະ ຄ່ອຍຄ່ຳຍາມແລງລະ ເພາະວ່າຕາເວັນເລີ່ມໝົດແສງລະ. ບ່າວຈ້ອຍກະຊິໄດ້ກັບກ່ອນເນາະ. ນີ້ຄືເລື່ອງລາວຂອງນ້ອງຍອງທ່ານຜູ້ຊົມເນາະ ຄອບຄົວອີກໜຶ່ງຄອບຄົວທີ່ຍາກຈົນລຳບາກເນາະ. ກະຫວັງວ່າຜູ້ຊົມທີ່ຮັບຊົມຈະໄດ້ເຫັນອົກເຫັນໃຈ ແລະກະເມດຕາຕໍ່ຄອບຄົວນ້ອງເພິ່ນເນາະທ່ານຜູ້ຊົມເນາະ. ຖ້າຫາກວ່າຢາກຊ່ອຍເຫຼືອ ຫຼືແບ່ງປັນ ແບ່ງເບົາພາລະຄອບຄົວນ້ອງ ຕິດຕໍ່ບ່າວຈ້ອຍເຂົ້າມາໄດ້ເດີທ່ານຜູ້ຊົມເນາະ. ບ່າວຈ້ອຍຈະໄດ້ເປັນສະພານບຸນໃຫ້ເດີເນາະ. ໂອເຄທ່ານຜູ້ຊົມ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ບ່າວຈ້ອຍຂໍຈົບຄລິບໄວ້ສ່ຳນີ້ກ່ອນເດີ. ສະບາຍດີ ສະບາຍດີລະ. ສະບາຍດີ.